ພິທີວຽນທຽນຂອງທາງການນຳນະຄອນຫຼວງວຽງຈັນ ຮ່ວມກັນວຽນທຽນກັບມວນຊົນຈຳນວນຫຼາຍ ໃນງານບຸນອອກພັນສາປະວາລະນາຢ່າງຄຶກຄື້ນ, ເປັນການຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ໃນຕອນຄ່ຳຂອງວັນທີ 7 ຕຸລາ 2025 ກົງກັບມື້ຂຶ້ນ 15 ຄ່ຳເດືອນ 11 ລາວ, ເຊິ່ງເປັນມື້ບຸນອອກພັນສາປະວາລະນາ ແລະ ຢູ່ສະຖານທີ່ງານບຸນອອກພັນສາປະວາລະນາ ແລະ ບຸນຊ່ວງເຮືອປະຈຳປີ 2025 ທີ່ທ່າວັດຈັນ ນະຄອນຫຼວງວຽງຈັນ ກໍແມ່ນມີຫຼາກຫຼາຍກິດຈະກຳທີ່ໃຫ້ມວນຊົນຊາວນະຄອນຫຼວງວຽງຈັນ ຕະຫຼອດຮອດຊາວຕ່າງປະເທດທີ່ອາໄສຢູ່ໃນລາວ, ລວມທັງນັກທ່ອງທ່ຽວພາກັນຫຼັ່ງໄຫຼເຂົ້າມາທ່ຽວງານບຸນດ້ວຍຄວາມເບີກບານມ່ວນຊື່ນ. ໃນນັ້ນຢູ່ທີ່ວັດອົງຕື້ມະຫາວິຫານ ກໍໄດ້ມີພິທີວຽນທຽນຕາມຮີດຄອງປະເພນີ ໂດຍມີທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍບັນດາເລຂາພັກເມືອງ, ເຈົ້າເມືອງ, ຮອງເຈົ້າເມືອງ, ຫົວໜ້າພະແນກ, ບັນດາຜູ້ປະກອບການທຸລະກິດຫ້າງຮ້ານ, ບັນດາມວນຊົນຊາວພຸດທະສາສະນິກະຊົນເຂົ້າຮ່ວມເປັນຈຳນວນຫຼາຍ. ໃນພິທີ ພະເຖລານຸເຖລະໄດ້ນຳພາໄຫວ້ພະສູດມົນບູຊາພະລັດຕະນະໄຕ, ຈາກນັ້ນໄດ້ແຫ່ອ້ອມພຸດທະສີມາສາມຮອບ. ທັງນີ້ກໍເພື່ອເປັນການຮັກສາວັດທະນະທຳຮີດຄອງປະເພນີອັນດີງາມຂອງຊາດລາວເຮົາ ຕາມຮີດ 12 ຄອງ 14 ທີ່ສືບທອດປະຕິບັດກັນມາ, ໂດຍສະເພາະບຸນອອກພັນສາໃນທຸກປີ ເພື່ອບໍ່ປະຮີດໃຫ້ໝອງ ແລະ ບໍ່ປະຄອງໃຫ້ເສົ້າ, ສົ່ງເສີມພຸດທະສາສະໜາໃຫ້ຮຸ່ງເຮືອງເຫຼືອງເຫຼື້ອມຕະຫຼອດໄປ. ໃນໂອກາດດັ່ງກ່າວ, ພະອາຈານ ໄຊຍະເດດ ວົງໂສພາ ຄະນະປົກຄອງວັດອົງຕື້ ກໍໄດ້ໃຫ້ສຳພາດເຖິງຄວາມໝາຍຄວາມສຳຄັນຂອງການວຽນທຽນ ແລະ ຮັກສາສິນພາວະນາໃນບຸນອອກພັນສາປະວາລະນາ ຕໍ່ກັບທີມຂ່າວໂທລະພາບນະຄອນຫຼວງວຽງຈັນຂອງພວກເຮົາວ່າ: ການວຽນທຽນເປັນການລະນຶກເຖິງການບູຊາພະລັດຕະນະໄຕ ຄືຄຸນພະພຸດ ພະທຳ ພະສົງ. ເຮົາວຽນທຽນນີ້ແມ່ນວຽນສາມຮອບ, ຮອບທີໜຶ່ງແມ່ນເພື່ອລະນຶກເຖິງຄຸນພະພຸດ, ຮອບທີສອງເພື່ອລະນຶກເຖິງຄຸນພະທຳ, ຮອບທີສາມເພື່ອລະນຶກເຖິງຄຸນພະສົງ. ຫຼືຈະເວົ້າອີກຢ່າງໜຶ່ງວ່າເປັນການບູຊາພະລັດຕະນະໄຕ. ການວຽນທຽນພວກເຮົາຈະວຽນໄປທາງຕາມເຂັມໂມງ ຫຼືວ່າໄປທາງຂວາ ເອີ້ນວ່າທັກສິນະວັດ ຄືໝູນໄປຕາມທາງຂວາມື ແລະ ເຮົາຈະນິຍົມສູດອິຕິປິໂສ ຫຼືວ່າສູດພຸດທະຄຸນໃນຮອບທີໜຶ່ງ. ສ່ວນຮອບທີສອງເຮົາສູດສະວາກຂາໂຕ, ຮອບທີສາມເຮົາສູດສຸປະຕິປັນໂນ. ນີ້ຄືການວຽນທຽນທີ່ມີຄວາມໝາຍ ຫຼືວ່າການຍ່າງອ້ອມສິມທີ່ມີຄວາມໝາຍຄວາມສຳຄັນ. ປົກກະຕິແລ້ວ ຊາວພຸດສາມາດທີ່ຈະສູດບົດອິຕິປິໂສ ສະວາກຂາໂຕ ສຸປະຕິປັນໂນ ໄປພ້ອມກັນກັບຄູບາອາຈານ. ແຕ່ຖ້າຫາກວ່າເຮົາສູດບໍ່ໄດ້ ເຮົາກໍຕັ້ງສະມາທິຕາມສຽງທີ່ເພິ່ນນຳພາສູດ. ເຮົາຈະບໍ່ມ່ວນຊື່ນ, ເຮົາຈະບໍ່ເຮັດສຽງໂຫ່ແຊວ ຄືກັນກັບການແຫ່ເຂີຍຕາມທີ່ພວກເຮົາເຫັນ. ອັນນັ້ນແມ່ນເປັນປະເພນີອີກແບບໜຶ່ງ, ແຕ່ວ່າການວຽນທຽນແມ່ນເພື່ອຕ້ອງການຄວາມສະຫງົບໃຫ້ເກີດສະມາທິ. ຈິດເມື່ອເປັນສະມາທິແລ້ວ, ເມື່ອເວລານ້ອມລະນຶກເຖິງສິ່ງໃດກໍຈະເກີດບຸນເກີດກຸສົນ. ນີ້ຄືເປັນສິ່ງສຳຄັນໃນການວຽນທຽນ. ພ້ອມດຽວກັນນີ້, ຜູ້ທີ່ເຂົ້າຮ່ວມໃນພິທີວຽນທຽນຍັງໄດ້ໃຫ້ສຳພາດຄວາມຮູ້ສຶກວ່າ: ມື້ນີ້ນ້ອງໄດ້ມາຮ່ວມວຽນທຽນຢູ່ວັດອົງຕື້ເນາະ, ເປັນບຸນອອກພັນສາປະວາລະນາ. ປີນີ້ນີ້ນ້ອງມີຄວາມຮູ້ສຶກພູມໃຈຫຼາຍ ແລ້ວກະດີໃຈຫຼາຍທີ່ວ່າມາວັດມື້ນີ້ຫັ້ນນະ ຄຶກຄື້ນແຮງ. ແລ້ວເຮົາກະມາກັບທີມງານທະນາຄານເອັສທີແບັງເນາະ, ເຮົາກະມາຮ່ວມວຽນທຽນນຳກັນເປັນກຸ່ມກ້ອນ. ທາງທະນາຄານເຮົາມື້ນີ້ໄດ້ມາຮ່ວມກິດຈະກຳວຽນທຽນເນາະ, ນຸ່ງຊຸດລາວໃຫ້ຖືກຕາມປະເພນີລາວເຮົາເລີຍ. ງານບຸນອອກພັນສາປະວາລະນາ ແລະ ບຸນຊ່ວງເຮືອທີ່ທ່າວັດຈັນ ແມ່ນໄດ້ມີການຈັດຂຶ້ນໃນທຸກໆປີ ໂດຍມີກິດຈະກຳຫຼາກຫຼາຍທີ່ສ້າງໄດ້ບັນຍາກາດຄວາມເບີກບານມ່ວນຊື່ນ. ນອກຈາກພິທີວຽນທຽນແລ້ວ, ຍັງມີພິທີໄຫຼເຮືອໄຟຢູ່ຕາມວັດວາອາຮາມຕ່າງໆ. ພາຍໃນງານຍັງມີການວາງສະແດງສິນຄ້າຕ່າງໆ ເປັນຕົ້ນ ເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງຫົ່ມ, ເຄື່ອງໃຊ້ສອຍຕ່າງໆ ແລະ ສິນຄ້າປະເພດອື່ນໆ ມາວາງສະແດງໃຫ້ກັບມວນຊົນໄດ້ເບິ່ງ, ໄດ້ຊົມ, ໄດ້ເລືອກຊື້ຢ່າງໜາແໜ້ນ, ຮັກສາໄດ້ຄວາມສະຫງົບປອດໄພ ແລະ ຮີດຄອງປະເພນີອັນດີງາມຂອງຊາດລາວເຮົາອີກດ້ວຍ.